ສະບາຍດີພີ່ນ້ອງປ້ອງປາຍ, ມື້ນີ້ມາພົບກັບບ່າວສອນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວສອນຊິພາໄປເບິ່ງທາງລົດໄຟເຂດບ້ານດົງວຽງເນາະ. ຜູ້ໃດເຂົ້າມາກໍຢ່າລືມກົດ Subscribe ຫຼືວ່າກົດຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ທີມງານພວກເຮົາເຮັດຄລິບຕໍ່ໄປເນາະ. ເຊິ່ງຕອນນີ້ເຮົາກຳລັງຍ່າງເລາະລຽບທາງລົດໄຟເນາະ, ຖືວ່າເຂດນີ້ແມ່ນເປັນເຂດພູ ບໍ່ຖືກເຮືອນປະຊາຊົນປານໃດເນາະ. ການວາງລາງ ການແລ່ນໄຟ ຖືວ່າສຳເລັດ 100% ແລ້ວເນາະ, ຖ້າແຕ່ວ່າມື້ເປີດບໍລິການເນາະ. ຕາມການສອບຖາມຜູ້ຄົນທີ່ວ່າຍາມຢູ່ແຖວນີ້ເນາະ, ເພິ່ນວ່າວັນທີ 28 ເດືອນ 8 ແມ່ນຈະແມ່ນມື້ແລ່ນທົດລອງເນາະ, ເຊິ່ງເພິ່ນຈະແລ່ນລົດໄຟມາແຕ່ຈີນພຸ້ນເນາະ ມາຫານະຄອນຫຼວງວຽງຈັນເນາະ, ເຊິ່ງເປັນການທົດລອງແລ່ນຄັ້ງແລກ. ດຽວເຮົາໄປຕິດຕາມພາບບັນຍາກາດທາງລົດໄຟກັນເລີຍ.